ອັນຝາກທາງພໍ່ກໍຫາເບິ່ງຫຼານເດີ. ໂດຍ ເປັນເສື້ອຜ້າໜ້າແພໂຕໃດທີ່ໃສ່ບໍ່ໄດ້ ມັນກຳມັນໃຫຍ່ກໍເອົາໄປຝາກທາງພໍ່ຕູ້ລາວ. ໂດຍ. ລ່າສຸດມື້ເຊົ້ານີ້ ລາວໂທມາບໍ່? ຂ້ອຍນີ້ລະໂທໄປ. ແລ້ວລາວໂອ້ລົມຄຸຍກັບອັນນ່າໝູ່ຄູ່ລາວລະ. ໂດຍ ໂທໄປເອົາຄຳຕອບ ເພິ່ນກໍບອກມາແລ້ວພີ່ນ້ອງ ກໍບອກວ່າແລກໆນະ ເພິ່ນຢາກໄດ້ນຳ 17 ລ້ານ 17 ລ້ານກີບ ພ້ອມກັບທີມງານ ເດ້ຂໍທາງອ້າຍຊ່າງເພິ່ນ ແລ້ວກໍ 16 ລ້ານ 16 ລ້ານກີບ. ເພິ່ນກໍປຶກສາທີມງານເພິ່ນຢູ່ໃກ້ໆນຳກັນຫັ້ນແຫຼະ ຫ້າຫົກຄົນ. ໄດ້ 16 ລ້ານແລ້ວຕໍ່ຄົນ. ໂອ້ ມາແລ້ວບັດນີ້ເນາະ. ເອົາ ມາເຢືອນຖືວ່າຄັ້ງແລກເດ້ນີ້ເນາະ. ໂອ້ ເອົາ ຖືວ່າທາງພໍ່ນ້ອງຮັງພີ່ນ້ອງເນາະ ມາຢ້ຽມຢາມ ຖາມຂ່າວທາງລູກຫຼານ ທີ່ດິນແປງໃໝ່ເຮົາເນາະ. ມາພ້ອມກັບອັນທາງລູກຊາຍບໍ່? ໂອ້ ມາແຕ່ໄກຊ້ຳນີ້ ບ້ານປາໄລ່ຊ້ຳ. ອ້າວ ພໍ່ຕູ້ມາຫາໄດ້ບັດນີ້. ເອົ້າ ບໍ່ໃຫ້ອຸ້ມຊ້ຳ ບໍ່ຈັກບໍ່? ໂອ້ ເອົາເນາະ ພີ່ນ້ອງເອີຍ ທອດເປັນບັນຍາກາດ ຄັນວ່າເຊົ້າກໍບໍ່ແມ່ນພີ່ນ້ອງເນາະ ມັນກໍສາຍແລ້ວ ແຕ່ວ່າບັນຍາກາດນີ້ມັນລົມໜາວເນາະພີ່ນ້ອງເນາະ. ເອົາ ກໍຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ເຮົາກໍໜ້າຈະລໍຕິດຕາມ ແລ້ວກໍລໍຟັງລໍຊົມຢູ່ເນາະພີ່ນ້ອງເນາະ ສຳລັບທາງຜົນສະຫຼຸບຍອດ ຫຼືວ່າທາງຄ່າຈ້າງຄ່າຊ່າງເຮົາເນາະພີ່ນ້ອງເນາະ. ເອົາ ມື້ນີ້ມີຄຳຕອບ ມື້ນີ້ພີ່ນ້ອງເນາະ ດຽວບໍ່ຊຽງແຈ້ງພີ່ແຈ້ງນ້ອງນຳກັນເລີຍວ່າໂອເຄບໍ່ ຫຼືວ່າບໍ່ໂອເຄເນາະພີ່ນ້ອງເນາະ. ສຳລັບທາງຄ່າຊ່າງເພິ່ນແຈ້ງມາບອກແລ້ວເນາະພີ່ນ້ອງເນາະ ທາງບໍ່ຊຽງກໍໄດ້ພູດຄຸຍຕົງໄປຕົງມາ ໃຫ້ຕົກລົງໃຫ້ເຂົ້າໃຈກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມາຕິດຕາມເຄສຂອງທາງອາເຈືອງ ແລະກະທາງນ້ອງຮັງເນາະ. ພໍດີວ່າທາງທີມງານກໍເຂົ້າມາແລ້ວພີ່ນ້ອງເນາະ. ພໍດີບໍ່ຊຽງກໍໄດ້ຊິໄດ້ແຈ້ງບອກ ໄດ້ຮັບຮູ້ນຳກັນເລີຍເນາະ ເພາະວ່າມີຫຍັງເຮົາກໍຕ້ອງແຈ້ງບອກນຳກັນເນາະ ເພາະວ່າທີມງານເຮົາເຮັດວຽກເຮັດງານເປັນທີມງານເນາະພີ່ນ້ອງເນາະ. ອັນໃດອັນທີ່ມັນບໍ່ດີບໍ່ງາມ ເຮົາກະປັບປ່ຽນສະຫຼັບເບິ່ງແຍງກັນຫັ້ນແຫຼະພີ່ນ້ອງເນາະ. ມື້ນີ້ກະຖືວ່າເປັນອີກມື້ໜຶ່ງເນາະ. ເອົາ ກະດຽວໄປລຸ້ນຟັງຊົມນຳກັນເນາະພີ່ນ້ອງເນາະ ສຳລັບທາງຄ່າຈ້າງຄ່າຊ່າງບ້ານຂອງທາງອາເຈືອງນ້ອງຮັງ 4 ຄູນ 6 ເນາະ. ແຕ່ວ່າມັນຈະແບກແນວແດ່ ກໍຄືວ່າເສົາພີ່ນ້ອງເອີຍ ເສົານີ້ເປັນເສົາປູນເສົາຕໍເນາະ ຈະແຕກຕ່າງກັນກັບເຄສທີ່ວ່າທີ່ຜ່ານມາເນາະ. ເອົາ ດຽວເຮົາມາພູດມາຄຸຍນຳກັນເນາະພີ່ນ້ອງເນາະ. ທາງພໍ່ຕູ້ນ້ອງຮັງລາວກໍບຸກມາເຢືອນເນາະ. ໂອ້ຍ ດີໃຈນຳພີ່ນ້ອງເນາະ. ອ່ະ ຫຼືວ່າພໍ່ຕູ້ທາງພະດັກພີ່ນ້ອງເອີຍ ຊວນລູກສາວໄປນຳບໍ່ ຫຼືວ່າຈັ່ງໃດ? ມາບອກລູກສາວ. ເອົາ ຕັດພາບມາເນາະ. ໂອ້ ເອົາ ຢູ່ດີມີແຮງ ສະບາຍດີເດີ. ໂດຍ ທາງພໍ່ຕູ້ເນາະ. ແລ້ວມັນວຽກມັນເຮືອນກໍມີຢູ່ ຢູ່ສະບາຍ ເຂົາກໍບອກ. ເຈົ້າວ່າມີຂ່າວດີບໍ່ຈັກນີ້ບໍ່? ລູກເຮົາຍັງທຸກຍາກ ແລ້ວມັນພັກຢູ່ນີ້. ມີຂ່າວດີມາແຈ້ງລູກບໍ່ພໍ່ຕູ້? ມາຫຼິ້ນບໍ່? ເຈົ້າມາວຽກບໍ່ນີ້ນະ? ຊື້ເຫຼົ້ານີ້ ຊື້ເຫຼົ້າຂາວ. ເຫຼົ້າຂາວ. ອໍ ຕຸກໃຫຍ່ນີ້ບໍ່? ເອີ. ເອົາເຮັດງານບໍ່ ເຮັດຫຍັງອັນນີ້ນະ? ບໍ່ ອັນນັ້ນນະ ຢາກເຍົາກິນ ເບິດຕຸກໃຫຍ່ນີ້ບໍ່? ໄກ່ ເອີ ໝົດກະຕຸກນີ້ແຫຼະ ໝົດໃນບ້ານເຮົາ. ເມົາເບິດບ້ານນະ. ໂອ້ໂທ້ ຕາຍຄັກໆ ບໍ່ໄດ້ເຮັດການເຮັດງານລະ ເຂົາເບິ່ງລະ. ມັນບໍ່ເບິດຕຸກນີ້ ອັນໝູ່ບ້ານໜຶ່ງຊິ ແພງຢູ່ເດ້ເນາະ ເບິດນີ້ກໍເນາະ. ເມົາ ໂອ້ຍ ນີ້ກໍຄັ້ງ ເອີ ເອົາ ມີວຽກມີງານເນາະ ໄດ້ແວະມາຫາລູກມາຊື້ເຫຼົ້າ. ເອີ ເອົາ ສະບາຍດີທາງຄອບຄົວ ທາງອາເຈືອງນ້ອງຮັງ. ອັນນີ້ໝູ່ບ້ານ ສະເພາະເຫຼົ້າເຮົາ ແຕ່ເຫຼົ້າ ອັນເຫຼົ້າຢູ່ບ້ານໝູ່ກໍໄປຂຶ້ນເຮືອນເຮົາ. ພະລັກນ້ອຍ ໃຫ້ຢູ່ແກ້ວໜຶ່ງ ແກ້ວໜຶ່ງ ປ໋ອງໜຶ່ງເຫຼົ້າ. ພໍຄົນມານີ້ກໍຄືແບບຊິໃຫ້ຄົນລະປ໋ອງລະປ໋ອງເລີຍ. ເອີ ບໍ່ໄດ້ບວກກັບເຫຼົ້າເຮົາເນາະ. ບໍ່ມີເບຍບໍ່? ບໍ່ມີ. ເຫຼົ້າຂາວນີ້ກໍລົ້ມແລ້ວເນາະ. ເອີ ສ່ວນຫຼາຍເນັ້ນແຕ່ເຫຼົ້າແຫຼະ. ເນັ້ນແຕ່ທາງນີ້ເພິ່ນສ່ວນຫຼາຍ ເນັ້ນເຫຼົ້າ ຮີດຄອງເພິ່ນບໍ່ຄືແຖວບ້ານເຮົາ. ບ້ານເຮົາກໍຄືກັນແຕ່ກີ້. ເນັ້ນເຫຼົ້າເນາະ. ເປັນເຫຼົ້າຂາວແລ້ວແຕ່ກີ້ເນາະ. ໂອ້ ເຫຼົ້າເຂົາຕົ້ມເອງແລ້ວແຕ່ກີ້. ເຫຼົ້າຕົ້ມເອງ. ມື້ນີ້ບໍ່ນິຍົມແລ້ວ. ມີແຕ່ເຫຼົ້າຊື້ໄປຕະຫຼາດນີ້ແຫຼະ. ມັນແຮງເກີນນະ. ຄືກັນນະ ອັນເຮັດເຍົາກໍເຍົາ ຈ້ຳຄືກໍຈ້ຳ. ນີ້ມາຂໍໝໍເຍົາ. ເອົາເນາະ ທາງພໍ່ນ້ອງຮັງມາ. ໂດຍ. ເບິ່ງມີຫຍັງອັນຝາກທາງພໍ່ກໍຫາເບິ່ງຫຼານເດີ. ໂດຍ. ເປັນເສື້ອຜ້າໜ້າແພໂຕໃດທີ່ໃສ່ບໍ່ໄດ້ ມັນກຳມັນໃຫຍ່ກໍເອົາໄປຝາກທາງພໍ່ຕູ້ລາວ. ໂດຍ. ເຮົາໄດ້ມາເດ້ ນານໆທີມາເດ້. ໂດຍ. ພໍໄດ້ເສື້ອກັນໜາວແຫຼະເນາະ. ຫາມາໃຫ້ລາວເດີ. ເນາະ. ໃຫ້ທາງອັນນ້ອງຮັງກໍໄດ້ເດີຫຼ້າເດີ ເອົາໄປເບິ່ງໄດ້ກໍໄດ້ ຢ້ານວ່າພໍ່ເຈົ້າຟ້າວເມືອແລ້ວ ເຈືອງ ແລ້ວກໍທາງທີມງານເຮົາເນາະ ດຽວບໍ່ຊຽງມີ ໂດຍ. ພູດຄຸຍເລື່ອງລາວນຳກັນ ເລື່ອງຄ່າສ້າງ ແລ້ວກໍຕໍ່ເລື່ອງບ້ານເດີ ເດ້ບາດນີ້. ໄປພຸ້ນແລ້ວ ໄປ. ໂດຍ. ເນາະ. ໂອເຄ ອັນ ທາງພໍ່ເນາະ. ໂດຍ. ຂຶ້ນນັ່ງຂຶ້ນຫຍັງກັບລູກຊາຍ ແລ້ວກໍ ອົບຮົມພຸ້ນແຫຼະ ຂຶ້ນອັນຫາເສື້ອໃຫ້ລາວກໍໄດ້ຫຼ້າເດີ ເບິ່ງໂຕໃດທີ່ມັນໃຫຍ່ກວ່ານັ້ນກໍແບ່ງໃຫ້ລາວນຳເນາະ. ໄປ ເຮົາໄປພຸ້ນກໍໄດ້ ທາງນ້ອງ ທາງ ລູກຊາຍ ນ້ອງ. ດຽວໃຫ້ ຂໍເວລາໃຫ້ເພິ່ນຄຸຍກັບອັນນີ້ກ່ອນ ກັບລູກເຕົ້າລາວ ພີ່ນ້ອງເນາະ. ໄປ ເຮົາມາພີ້ກ່ອນ ມານັ່ງຂອນພີ້ລະ. ໂອ້ ເດີນເອົາເນາະ ຄັກອີ່ຫຼໍນີ້. ນັ່ງຂອນນັ້ນລະ. ຢາກຈັບເປັນແຄ່ຂອນໄມ້ນະ. ໃຫ້ພຽງຮັກມາກເທົ່າໃດ ແມ່ນບໍ່? ແມ່ນກໍຮ້ອງໄປແລ້ວຂ້ອຍເນາະ ເປັນຈັ່ງໃດຊະ? ໂອ້ ຕັ້ງກ່ອນ ຕັ້ງກ່ອນ. ຄືຝົນຊິຕົກເລີຍເນາະ. ຕັ້ງລຳກ່ອນ. ຄຶ້ມດີຂະໜາດເລີຍ. ມື້ວານນີ້ຕົກເດ້ອາຈານເອີຍ. ຕົກ ແມ່ນໆ ຕົກຢູ່. ມື້ວານນີ້ຕົກ ມື້ວານນີ້. ປາດ ເອົາມາຂ້ອຍແດ່ໜຶ່ງບໍ່ບຸນ. ໂອ້ຍເນາະ ລົມພັດນີ້ ເພາະວ່າຢ້ານລົ້ມຕຸ້ມ. ຢາກໄດ້ໂຕໃໝ່ຢູ່ນີ້ ມັນຫາຍາກຢູ່ດຽວນີ້ ຂາຕັ້ງກ້ອງ. ຂາຕັ້ງກ້ອງນີ້ຕ້ອງພຸ້ນແຫຼະ. ໂຕໃຫຍ່ ສັ່ງຈາກຝັ່ງໄທ. ໂຕໃຫຍ່ກໍມີຢູ່ເດ້. ແຕ່ໂຕໃຫຍ່ເນາະ. ແຕ່ບໍ່ໄດ້ເອົາມາ. ຍາມລົມເນາະ ຍາມມັນລົມ ເນາະ. ໄປ ອຽງໄປຕາມນີ້ແຫຼະ ໄດ້ແລ້ວເນາະ. ໂອເຄ ໄປ ເຮົາມານັ່ງ. ໄປ ທານກ່ອນ. ເອົາ ເບິ່ງເດີ ຢ່າໃຫ້ເດັກນ້ອຍມານັ່ງຫຼິ້ນກະເລິງກະເງິບເດ້. ໂດຍ. ໜີບແຂ້ງໜີບຂາພໍແຮງແລ້ວເນາະ. ໂດຍ. ພາດມາເດ້ນີ້ ພ້ອມຫຍຸ້ມເດ້ນີ້ນະ. ບໍ່ຍ່າງດຶງໂລດໄດ້ຕິ. ໃສ່ຫິ້ວເດ້. ໂອ້ຍ ຄວັນ ເຮັດບໍ່ບຸນນີ້ເນາະ. ເວົ້າໝູຕອນເດ້ ນັ່ງໝໍ້ຄົງ. ຊິເອົາໝໍ້ຄົງແຫຼະ ເນາະ. ເຫັນຢູ່ບໍ່ຈັດ? ໄດ້ຢູ່ບໍ່? ເອົາຊະເນາະ ພີ່ນ້ອງເອີຍ ສະບາຍດີພີ່ນ້ອງອີກລອບໜຶ່ງເດີເນາະ ທີ່ເຂົ້າມາໃໝ່ ແລ້ວກະມາຊົມໃນຕອນນີ້ເວລານີ້ເນາະ ກໍຖືວ່າເປັນມື້ທີ່ເຮົາຈະມາແຈ້ງ ທັງພໍ່ແມ່ພີ່ນ້ອງ FC ທັງຜູ້ໃຫຍ່ໃຈບຸນ ແລ້ວກໍທັງທີມງານນຳກັນເນາະ ເບິດສູ່ຜູ້ສູ່ຄົນທີ່ຕິດຕາມເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງ ຖືວ່າ ໂອ້ ເປັນເດືອນແລ້ວເດ້ເນາະ. ໂດຍ. ເດືອນປາຍແລ້ວພີ່ນ້ອງເອີຍ. ມື້ນີ້ ມື້ວານນີ້ກໍໄດ້ນຳຊ່າງຊຽງເນາະ ຊຽງຄືກັນພີ່ນ້ອງເອີຍ ແລະ ຊຽງເຈີຊຽງ ຊຽງເຈີຊຽງ ແຕ່ວ່າຊຽງນັ້ນເພິ່ນຊິສາຍເປັກແດ່ຈັກໜ້ອຍ. ຊຽງເຫຼົ້າຂາວບໍ່? ຊຽງເຫຼົ້າຂາວ. ກໍເລີຍລົງຄລິບລົງໄປເນາະ ມື້ວານນີ້ພີ່ນ້ອງກໍບໍ່ເຫັນດີນຳ ແມ່ນເບິດເລີຍພີ່ນ້ອງ ຫຼາຍເນາະ ແລ້ວກໍພ້ອມດ້ວຍທາງທີມງານເຮົາແຫຼະ ເພາະວ່າມັນກໍລາຄາມັນແພງເກີນ ກັບເຮືອນກໍ 4 ຄູນ 6 ເຮືອນບໍ່ໄດ້ໃຫຍ່ເດ້ພີ່ນ້ອງ. ລ່າສຸດມື້ເຊົ້ານີ້ ລາວໂທມາບໍ່? ຂ້ອຍນີ້ລະໂທໄປ. ແລ້ວລາວໂອ້ລົມຄຸຍກັບອັນນ່າໝູ່ຄູ່ລາວແລ້ວ. ໂດຍ ພໍດີໂທໄປມື້ເຊົ້ານີ້ກໍ ລາວກໍເຮັດວຽກຢູ່ບ້ານບໍ່ສັງແຫຼະ ຢູ່ນີ້ ຈັກແກ້ງບໍ່ສັງຈັກຢ່າງນີ້ແຫຼະ ແກ້ງຢາງບໍ່ ຫຍັງຈັກຢ່າງນີ້ແຫຼະ. ນີ້ຄື ແກ້ງຢາງ ບ້ານແກ້ງຢາງເນາະ ຢູ່ໃກ້ໆນີ້ແຫຼະ ໂທໄປເອົາຄຳຕອບ ເພິ່ນກໍບອກມາແລ້ວພີ່ນ້ອງ ກໍບອກວ່າແລກໆນະ ເພິ່ນຢາກໄດ້ນຳ 17 ລ້ານ 17 ລ້ານກີບ ພ້ອມກັບທີມງານເພິ່ນ ແຕ່ວ່າບໍ່ຊຽງໄດ້ວ່າ ໂອ້ຍ ຕ່າງ ເຮົາເວົ້າແບບຕ່າງຂໍຊະເນາະ ຕ່າງຂໍສ້າງ ແລ້ວກໍຕ່າງເຮັດບຸນກຸສົນນຳກັນຊະພີ່ນ້ອງເອີຍເນາະ ວ່າເປັນຊ່ອຍເຄສຊ່ອຍ ຄືພີ່ນ້ອງເພິ່ນຊ່ອຍກໍຄືລະພັນ 2,000 3,000 ກໍສົມທົບຄືກັນຫັ້ນນະ ແຕ່ບໍ່ຊຽງຢາກໃຫ້ມຸມມອງໃຫ້ເຫັນມຸມເປັນມັນຄືກັນ ກໍເລີຍຂໍທາງອ້າຍຊ່າງເພິ່ນ ແລ້ວກໍ 16 ລ້ານ 16 ລ້ານກີບ ເພິ່ນກໍປຶກສາທີມງານເພິ່ນຢູ່ໃກ້ໆນຳກັນຫັ້ນແຫຼະ ຫ້າຫົກຄົນ. ໄດ້ 16 ລ້ານ ແລ້ວຕອບຕົກລົງແລ້ວບໍ່ບັດນີ້ ຫຼືວ່າ ບັດນີ້ ຂໍ 16 ລ້ານ ເພິ່ນກໍຖາມຢູ່ຫັ້ນເລີຍ ເພິ່ນກໍເລີຍວ່າ ໂອເຄ ບາດນີ້ 16 ລ້ານໄດ້ບໍ່ບຸນ? ເປັນນີ້ໄດ້ ໂອເຄຢູ່ບໍ່? ເຈົ້າເຫັນດີນຳຢູ່ບໍ່? ໂອເຄຢູ່ ເນາະ ມັນກໍບໍ່ສູງເກີນ ທຳມະດາ ພໍໄດ້ຢູ່ບໍ່ອາຈານ? ເພາະວ່າເສົາ ເນາະ ມັນ ເສົາເຮົານີ້ມັນເປັນເສົາຕໍ່ ກໍໂອເຄຢູ່ ແມ່ນ ເພາະວ່າມັນອີກຢ່າງມັນກໍເປັນເສົາຕໍ່ເນາະ ແມ່ນ ເປັນເສົາຕໍ່ເດ້ ແມ່ນ ອັນນີ້ກໍໄດ້ວ່າເສົາຕໍ່ຕົວນັ້ນ ອັນບ່າວບຸນນັ່ງນີ້ແຫຼະ ພີ່ນ້ອງ ເພາະວ່າຕ້ອງຝັງກ່ອນເດ້ ແມ່ນ ຝັງແລ້ວລໍໃຫ້ມັນແຂງໂຕກ່ອນເນາະ ຕ້ອງວັດຕ້ອງຊຽນໄດ໋ ຕົວນີ້ນະ ລໍໃຫ້ມັນແຂງໂຕຈັກມື້ໜຶ່ງ ແລ້ວຈັ່ງຊິມາຍໍອີກເທື່ອໜຶ່ງ ມັນຄ້າຍໆວ່າມັນລໍແບບບໍ່ຄືຕົວນັ້ນເດ້ ມັນມາໝາກບ່າແລ້ວກໍຍໍທີດຽວເລີຍ ບໍ່ຊຽງກໍໄດ້ວ່າມາສະໄລສະເລ່ຍເບິ່ງ ກໍໃນລາຄານີ້ກໍຖືວ່າພໍຟັງຢູ່ ແມ່ນ ເຮົາຕັ້ງເສົາແລ້ວກໍໃສ່ຄື ແລ້ວກໍຈັ່ງເອົາເສົາຂຶ້ນໄປຕັ້ງອີກເນາະ ແມ່ນ ມັນກະບໍ່ຄືໂຕອັນນັ້ນ ໂຕນັ້ນເພິ່ນຊິວາງຄືແບບລວດດຽວແລ້ວກໍຍໍຂຶ້ນເລີຍເນາະ 16 ລ້ານກີບເນາະ ກໍວ່າໂອເຄຢູ່ເນາະ ໄດ້ຢູ່ເນາະ ຕາມພໍເຮັດພໍພັງຢູ່ສ່ຳນີ້ພີ່ນ້ອງເອີຍ ຕ່າງຊ່ອຍກັນ ກໍຈົນແລ້ວເບິດພຸ້ນລະ ທາທົ່ງທາສີຈົນພ້ອມໃຊ້ງານ ລະ ລ້າງມືຂຶ້ນຢູ່ເລີຍ ລະບັດນີ້ງົບນຳແຕ່ລະຄົນມີເທົ່າໃດຊະຕອນ ອັນນີ້ກໍເຮົາຕ້ອງຖາມກັນອີກແລ້ວບາດນີ້ພີ່ນ້ອງ ເລື່ອງງົບນີ້ ດຽວນຳບໍ່ຊຽງກ່ອນກໍໄດ້ເນາະ ນຳບໍ່ຊຽງນີ້ເງິນກີບນີ້ມີຢູ່ 8 ລ້ານ ແລ້ວກໍເງິນບາດນີ້ມີຢູ່ 5,000 ບາດ ແຕ່ວ່າອີກ 8 ລ້ານນີ້ບໍ່ຊຽງຈະເອົາໄວ້ເປັນຄ່າຊ່າງເດີ ຄ່າຊ່າງ ຊັ້ນ ເອົາສົມທົບຄ່າຊ່າງ ຂອງຂ້ອຍ 4 ລ້ານກໍເປັນ 12 12 ເນາະ ແລ້ວກະນຳໃຜມີມາເພີ່ມອີກ ນຳບ່າວບຸນ ບ່າວລຸງເຮີມ 2 ລ້ານ ນຳລຸງ 2 ລ້ານເນາະ ກໍເປັນເທົ່າໃດ? 14 14 ແລ້ວນຳບ່າວບຸນສາລະວັນນີ້ເທົ່າໃດກໍລະ? 2,000 2,000 ກໍ 1 ລ້ານເນາະ ໂດຍ ເປັນ 15 ລ້ານ 15 ລ້ານ ກໍຄ່າຊ່າງຂາດອີກລ້ານໜຶ່ງ ຂາດອີກລ້ານໜຶ່ງເນາະ ເພາະວ່າອີກ 5,000 ບາດນີ້ ຈັ່ງຊີ້ໄດ້ ບໍ່ຊຽງຊິເອົາແບ່ງໂຕນີ້ໄປຊື້ແຮ່ກັບຊາຍບາດນີ້ ໃສ່ແຮ່ກັບຊາຍກັບປູນກັບດິນບລັອກພີ່ນ້ອງເອີຍ ເພາະວ່າໂຕນີ້ເຮົາຕ້ອງໃຊ້ແຮ່ກັບຊາຍກ່ອນໄດ໋ ຕອນຊິເຄິ່ງກ່ອນຊິຍໍໄດ້ເນາະ ເລີຍຊິເອົາເງິນຈຳນວນທີ່ວ່າ 5,000 ບາດນີ້ ຊິເອົາໄປຊື້ ໄປສັ່ງແຮ່ກັບຊາຍກັບປູນ ແລ້ວກະດິນບລັອກມາກ່ອນ ເບິດເທົ່າໃດດຽວຈັ່ງໃດເຮົາຈັ່ງເບິ່ງນຳກັນນຳບິນພຸ້ນແຫຼະພີ່ນ້ອງເອີຍ ແຕ່ວ່າອາດຈະພໍຢູ່ມັ້ງເນາະ ພໍຢູ່ ປະມານ 3 ລ້ານພຸ້ນເດ້ 5,000 3 ລ້ານໜ້ອຍໆ ເຮົາກໍເອົາແບບອັນນັ້ນບໍ່ຫຼາຍ ແຮ່ຊາຍນີ້ຊິບໍ່ເອົາບໍ່ຫຼາຍແລ້ວ ເອົາພໍດີເຮົາເຮັດວຽກໂຕນີ້ແຫຼະ ແມ່ນ ບໍ່ ແຮ່ຊາຍລະເອົາເປັນອັນກະສອບກໍໄດ້ ເນາະ ເພາະວ່າຢູ່ໃກ້ໆນີ້ເປັນກະສອບມາກໍໄດ້ ເຂົາ ຊື້ໃສ່ກະສອບແກ່ມາໂລດເນາະ ຊື້ໃສ່ກະສອບມາແກ່ມາໂລດ ບໍ່ໄດ້ໄກນີ້ ໃກ້ໆນີ້ ເພາະວ່າເຮົາບໍ່ໄດ້ໃຊ້ຈຳນວນຫຼາຍເດ້ ມັນ ປະມານ ບໍ່ໄດ້ໃຊ້ ມີແຕ່ເຊແຕ່ອັນນີ້ຊື່ໆ ຈັກກະສອບເນາະ ຊາຍກັບແຮ່ເນາະ ຊາຍກໍບໍ່ຫຼາຍປານໃດຕິ ກໍຊິປະມານ 10 ໄປ ຄັນວ່ານັ້ນກໍ ຄັນວ່າເອົາປະມານຈັກລ້ານໜຶ່ງຊະ ຢ່າງລະ 500,000 ເນາະ ແຮ່ກັບຊາຍ ແຮ່ກັບຊາຍຢ່າງລະ 500,000 ແລ້ວກໍປູນປະມານຈັກ ຊ່າງເພິ່ນວ່າປະມານສອງສອບກໍໄດ້ວ່າຊັ້ນ ແມ່ນ ປູນສອງສອບ ແລ້ວກໍດິນບລັອກ ແຕ່ວ່າໃຫ້ລົດເພິ່ນມາສົ່ງເຂົ້ານີ້ເນາະ ລົດ ໃສ່ລົດຮຸນໄດຫຍັງກໍໄດ້ເນາະ ໃສ່ລົດຮຸນໄດກໍແກ່ເຂົ້າມາກໍໄດ້ຢູ່ ເພາະວ່າມັນເຂົ້າທາງພີ້ບໍ່ໄດ້ຢູ່ແລ້ວ ສາຍໄຟເດ້ ບໍ່ ລົດຮຸນໄດນັ້ນໄດ້ຢູ່ ສາຍໄຟນ້ຳແລ້ວນີ້ ເອົາລາວຜັງບໍ່? ເອົາສາຍໄຟນີ້ ສາຍໄຟໄດນີ້ນະ ບໍ່ ຍັງວ່າລົດຮຸນໄດຊິບໍ່ບິດບໍ່? ບໍ່ບິດເນາະ ນັ້ນຍັງໃຫ້ຊິໄດ້ໃຫ້ລາວຜັງຂຶ້ນອີກຫັ້ນນະ ໄດ້ຢູ່ ຄັນບອກລາວ ເບິ່ງກ່ອນເນາະ ມັນຍັບຂຶ້ນອີກກໍໄດ້ ນັ້ນແຫຼະ ກະປະມານນີ້ແຫຼະ ງົບນຳບໍ່ຊຽງກະ ວ່າຊິຍັງບໍ່ທັນໄດ້ມີມາເພີ່ມເຕີມອີກຫັ້ນນະ ນັ້ນແຫຼະ ມີ 4 ລ້ານແຕ່ຕະກີ້ພຸ້ນແຫຼະ ເອົາເບິ່ງ ບັດນີ້ເລື່ອງອຸປະກອນຕ່າງໆ ດັ່ງສັງ ພວກສັງສີໄມ້ສະຫຼາກໍຍັງເລີຍເນາະ ໂອ້ ຍັງຫຼາຍ ຂາດຫຼາຍ ແຕ່ວ່າເຮົາເອົາໂຕນີ້ຂຶ້ນກ່ອນ ແມ່ນ ເພາະພີ່ນ້ອງວ່າຢາກໃຫ້ຕັ້ງຂຶ້ນໃຫ້ເຫັນຮູບເປັນຮ່າງກ່ອນ ເພາະວ່າຖ້າຂຶ້ນໃນຂັ້ນຕອນນັ້ນແລ້ວກະ ຕໍ່ບໍ່ຕໍ່ກະມັນກະໄຄແດ່ບາດນີ້ເນາະ ເຮົາໄດ້ຂຶ້ນໂຄງຮ່າງໄດ໋ ບໍ່ມີມຸງກະອັນ ແລະ ຜ້າບັດນີ້ແຫຼະ ເນາະ ໂດຍ ມັນໃຫຍ່ກວ່າເກົ່າແລ້ວເນາະ ໂດຍ ຄືວ່າເຮົາຂຶ້ນໄປຂະໜາດນັ້ນແຫຼະ ເຮົາເຮັດໄປຕາມງົບ ແມ່ນ ກະມີມາສ່ຳໃດກະ ແມ່ນ ເອົາສ່ຳນັ້ນ ມີໄປຕາມງົບ ຄັນວ່າງົບມາ ຄືບ່າວລີເຮັດໃຫ້ອັນນ້ອງຊາຍ ລູກຊາຍລາວນະ ສາຍຟ້າ ແມ່ນໆ ແບບນັ້ນລະ ມີສ່ຳໃດກະເອົາສ່ຳນັ້ນເນາະ ງົບມາ ມີບລັອກສອງກ້ອນ ລາວກໍແກ່ບລັອກສອງກ້ອນມາ ປູນສອງສອບ ລາວກໍແກ່ປູນສອງສອບມາ ເພາະວ່າເອົາຊ່ຳທີ່ມີເດ້ ແຕ່ວ່າໂຕນັ້ນມັນດີຢ່າງ ໂຕນັ້ນນະ ດີຕົງຊ່າງ ຊ່າງເພິ່ນ ຊ່າງຜູ້ດຽວ ຊ່າງຜູ້ດຽວ ແລ້ວມັນເປັນງານ ອັນວ່າ ແບບວ່າເໝາະສົມກັບລາວ ແບບວ່າງົບມາຊ້າບໍ່ມັນນະ ມີງົບມາສ່ຳໃດ ກໍລາວກໍຄ່ອຍເຮັດໄປເນາະ ຄ່ອຍເຮັດໄປເລື້ອຍໆ ອັນນີ້ບັດເພິ່ນບັດ ອັນນີ້ຊ່າງນີ້ໄວເດ້ນີ້ ໂຕນີ້ກໍມັນກໍຊິ ຫຼາຍຄົນ ຫຼາຍຄົນຊ້ຳ ແມ່ນ ເພິ່ນມາເຮັດປຸບປັບ ແຕ່ວ່າໄປ ກໍຊິບອກແຈ້ງບອກທາງທີມງານອ້າຍຊ່າງເພິ່ນຢູ່ວ່າ ເຮົາເຮັດໄປຕາມງົບ ຖ້າງົບບໍ່ມາ ເຮົາກໍໃຫ້ເພິ່ນໄປເຮັດວຽກທາງອື່ນກ່ອນ ແມ່ນ ແຕ່ວ່າມາແລ້ວຈັ່ງຕໍ່ ແຕ່ວ່າຕົວຄ່າຊ່າງເຮົາຈ້າງຂາດເລີຍຢູ່ແລ້ວເນາະ ຈ້າງຂາດເລີຍຕົວນີ້ນີ້ ເຮົາບໍ່ໄດ້ຈ້າງຕາມຂັ້ນຕອນເນາະ ບໍ່ ເຮົາຈ້າງແບບຈົບເລີຍແລ້ວ ຈົນແລ້ວເລີຍໄດ໋ນີ້ນະ ແຕ່ວ່າເລື່ອງອຸປະກອນນີ້ເຮົາມີມາສ່ຳໃດກໍເອົາຕົວນັ້ນມາກ່ອນ ແມ່ນ ຄືວ່າຂໍໃຫ້ມີຄ່າຊ່າງກ່ອນນະ ຕອນນີ້ນະ ຕາມທີ່ເຮົາຄຸຍກັນນະ ມັນມີຄ່າຊ່າງກັນແລ້ວນີ້ ມັນກໍສຳບາຍ ງົບນີ້ມາທີຫຼັງ ມາຫຼືບໍ່ວ່າຈັ່ງໃດກໍຈັ່ງຄ່ອຍເຮັດໄປນະ ເຮັດໄປຕາມງົບ ເນາະ ແຫຼະ ຕາມງົບແຫຼະ ບໍ່ມີງົບມັນກໍໄປຕໍ່ບໍ່ໄດ້ນະ ແມ່ນ ມີແຕ່ຈົບຈາກນີ້ແລ້ວກໍຂ້ອຍຊິໄປເບິ່ງແຮ່ກັບຊາຍກ່ອນ ຊິໄປຖາມແລ້ວໃຫ້ເພິ່ນເອົາລົງມາໄວ້ ບາງເທື່ອມື້ອື່ນຊິໃຫ້ຊ່າງເພິ່ນມາພ້ອມບຸກເລີຍໂລດໃດ ເຄິ່ງເລີຍໂລດໃດນີ້ ເຄິ່ງມາຫຍັງເນາະ ເຄິ່ງໄວ້ແລ້ວວ່າຊິເອົາມຸມໃດແຈໃດ ເຮົາກໍມາເບິ່ງນຳກັນຫັ້ນແຫຼະ ເພິ່ນຊິໄດ້ແບ່ງທີມງານເພິ່ນມາ ເພິ່ນບໍ່ໄດ້ມາເບິດດອກ ປະມານສອງຄົນສາມຄົນຫັ້ນນະ ມາອາດຈະໄດ້ໂຍກຍ້າຍເສົານີ້ໄປໝ່ອງໃດໝ່ອງໜຶ່ງເນາະ ເຄິ່ງເຊືອກເຄິ່ງວ່າມັນກວ້າງຍາວສ່ຳໃດ ເບິ່ງນຳກັນ ແລ້ວກະຍົກແລ້ວບາດນີ້ ເອົາໄມ້ລາວຕອກແລ້ວເນາະ ແມ່ນ ຖາມເລື່ອງໄຟເລື່ອງຫຍັງລາວນີ້ ກັບເລື່ອງໄຟນີ້ກໍດຽວຊິໃຫ້ທາງອາເຈືອງປະສານທາງພໍ່ເພິ່ນອີກເທື່ອໜຶ່ງທາງນີ້ກະ ໂດຍ ແຕ່ວ່າເລື່ອງການໃຊ້ຈ່າຍນີ້ ເຮົາຕ້ອງໃຊ້ຈ່າຍຢູ່ແລ້ວ ບອກເພິ່ນເດີ ໂດຍ ຈົນເທົ່າແລ້ວ ຈົນແລ້ວພຸ້ນແຫຼະ ບອກທາງພໍ່ເພິ່ນເນາະ ໂດຍ ເສຍກໍບໍ່ຫຼາຍດອກ ສາຍຟືນສາຍໄຟນະບໍ່ຍາກດອກ ຊ່າງເພິ່ນເອົາມາເອງອັນນັ້ນນະ ແຕ່ວ່າເຮົາແຄ່ຢາກຕໍ່ນຳເພິ່ນຊື່ໆນະ ໂດຍ ໃຊ້ຈ່າຍນີ້ເຮົາຊິຈ່າຍໃຫ້ ໂດຍ ໂອ້ ລາວໃຈດີດອກ ໜ້າທີ່ລາວກໍຍັງຍະໃຫ້ເນາະ ແມ່ນ ຕໍ່ລາວ ລາວກໍຍັງຍະໃຫ້ເລື້ອຍໆ ດີຢູ່ ຍາກແລ້ວ ອັນນັ້ນເນາະ ກະປະມານສ່ຳນີ້ແຫຼະພີ່ນ້ອງເອີຍເນາະ ມີຫຍັງກະດຽວຈັ່ງມາປູດມາຄຸຍແຈ້ງນຳກັນອີກ ໃຫ້ຮັບຮູ້ນຳກັນ ເຮືອນນີ້ມັນເປັນເຮືອນເສົາດິນປູນຕໍ່ນີ້ແຫຼະພີ່ນ້ອງ ຄືຮູ້ນຳກັນນັ້ນແຫຼະ 2 ແມັດ ອັນນີ້ກໍ 2 ແມັດ 2 ແມັດ 50 2 ແມັດ 5 ຕົວນີ້ກໍ 25 ຕົວນີ້ກໍ ສ່ຳກັນເບິດເລີຍ ສ່ຳກັນ ຕົວນີ້ກໍຊິພັງລົງປະມານ 30 ເນາະ 30 ເຊັນບໍ່ 30 ເຊັນຊະ ປະມານນີ້ ປະມານນັ້ນແຫຼະ ເຮົາເອົາລົງປະມານຈັກ 30 ເຊັນ ແລ້ວກໍພໍດີແລ້ວ ຄືມັນຢູ່ 2 ແມັດເນາະ ພໍດີສູງນະ ດຽວມາພໍດີແບບ ໂອ້ຍ ດີງາມເລີຍ ເປັນຈຶ່ງເລີຍແລ້ວແຫຼະ ເສົາດິນຄັບ ເຮືອນອັນນີ້ຊິງາມ ແຕ່ວ່າຊົງນີ້ຊິເຮັດແບບຄືເຮືອນນ້ອງເອັດເດ້ ມັນຈະງ່າຍສຸດ ເອົາຊົງແບບເຮືອນນ້ອງເອັດນັ້ນແຫຼະ ແຕ່ຫຼັງຄານີ້ຊິຕັດທາງໜ້ານີ້ໃຫ້ມັນສັ້ນໄປໜ້ອຍໜຶ່ງ ຈະເນັ້ນທາງເຮືອນໃຫຍ່ນີ້ໃຫ້ມັນກວ້າງໜ້ອຍໜຶ່ງນະ ບໍ່ ດັ້ງນີ້ຈະບໍ່ພໍ ບໍ່ຜ່າກາງ ໃຫ້ຫຍັບໄປອີກໜ້ອຍໜຶ່ງ ປະມານນີ້ນະ ບອກຊ່າງເພິ່ນມື້ວານນີ້ ຖ້າເຮັດດັ້ງຜ່າກາງອັນນັ້ນແຫຼະ ມັນຢາກແບບໜຶ່ງເນາະ ມັນຄືບໍ່ງາມ ເຂົາວ່າເນາະ ແບບຄ້າຍໆວ່າ ຄືເຮືອນໃຫຍ່ຈັ່ງຊີ້ແມ່ນບໍ່ ມັນບໍ່ເລີດໄປຊີ້ແຫຼະ ອັນນີ້ມັນດັ້ງກາງແຫຼະ ມັນເບິ່ງຄື ມັນຄືແບບ ຄືຫຼັງຈົວແບບໜຶ່ງເດ້ ກໍເລີຍວ່າຢາກໃຫ້ອັນລ່າງຕົວນີ້ຫຍັບມາພີ້ອີກໜ້ອຍໜຶ່ງ ໃຫ້ມັນເຮືອນໂຕໃຫຍ່ນີ້ ໃຫ້ມັນໃຫຍ່ແດ່ຈັກໜ້ອຍຫັ້ນນະ ເອົາເນັ້ນເຮືອນຫ້ອງໃຫ້ມັນໃຫຍ່ແດ່ ເອົາໂຕເບີດໜ້ອຍຫັ້ນນະ ເອົາໂຕເບີດໜ້ອຍ ນັ້ນ ອັນນັ້ນມັນຈະເຄິ່ງກັນເນາະ ແມ່ນ ມັນຜ່າເຄິ່ງ ຄືແບບ ມັນອັນນັ້ນຫຼາຍ ມັນກໍບໍ່ງາມ ມັນກໍບໍ່ງາມ ຄືເຮືອນນ້ອງແຊເດ້ ຜ່າເຄິ່ງເດ້ນັ້ນ ຜ່າເຄິ່ງກັນບໍ່ ຜ່າເຄິ່ງ ມັນກໍເລີຍເບິ່ງແບບ ຄືແບບນີ້ຊີ້ເດ້ ມັນຊິປະມານ ຊ່າງດຽວກັນ ຄ້າຍໆຄືຊົງຈົວເນາະ ມັນຄ້າຍໆຄືຊົງຈົວ ບໍ່ ຜ່າກາງ ຊ່າງ ທີມງານຊຸດແລກເລີຍ ຊຸດແລກເລີຍນັ້ນ ຊື່ວ່າຈັ່ງໃດກໍບໍ່ໄດ້ຕິດຕໍ່ ແມ່ນຊຸດດຽວກັນບໍ່? ຊຸດດຽວກັນກັບເຮືອນນ້ອງເອັດນັ້ນແຫຼະ ເອີ ກໍຊຸດດຽວກັນ ເຮືອນສາວແຊເນາະ ແມ່ນ ເອີ ແມ່ນແລ້ວ ຊຸດດຽວກັນ ເອີ ແມ່ນ ຈັ່ງອອກມາຊົງດຽວກັນ ເອີ ແມ່ນລະ ມັນຊິປະມານນີ້ແຫຼະ ກໍເລີຍວ່າບໍ່ຢາກໃຫ້ເປັນ ໄລ່ມາແຕ່ພຸ້ນເລີຍ ຊ່າງເຮັດ ໄລ່ຕັ້ງແຕ່ຈາກນີ້ເນາະ ໄປເຮືອນນ້ອງໄຊ ເອັດ ພໍ່ລາວ ເຮືອນນ້ອງແພນເນາະ ແມ່ນເບິດເລີຍ ແມ່ນເບິດເລີຍ ບ້ານເກັງຈອງຫັ້ນແມ່ນເບິດທີບ ແມ່ນເບິດ ແລ້ວກໍມີເຮືອນອີກ ໂອ້ ຫຼາຍຫຼັງຢູ່ເດ້ ເຮືອນນ້ອງແພນ ເຮືອນນັ້ນ ນ້ອງວິບໍ່? ນ້ອງວິບໍ່ແມ່ນຕິ? ກໍທີມງານດຽວກັນນັ້ນເນາະ ທີມງານດຽວກັນ ລາວຫາມາ ເອີ ລາວຫາມາເນາະ ອັນດຽວ ອັນດຽວກັນ ແລ້ວກໍບ້ານອັນນີ້ ໝ່ອງບ້ານນ້ອງງາມບໍ່ແມ່ນບໍ່? ອັນບ້ານນ້ອງພໍ່ຍອງຊ່າງໄດ໋ ຊ່າງດຽວກັນນັ້ນເນາະ ອັນດຽວກັນ ແມ່ນເບິດເລີຍ ແມ່ນເບິດເລີຍ ອັນດຽວກັນເບິດເລີຍ ໂອ້ ໄດ້ເຮັດງານຫຼາຍຢູ່ນະ ແຕ່ວ່າ ພວກຊ່ວງນັ້ນໄດ້ເຮັດງານຫຼາຍເນາະ ສ້າງ ງານຫຼາຍ ສ້າງໂຮງ ກັບເຮືອນອີກຫຼັງໜຶ່ງ ທາງອັນພໍ່ເຖົ້ານ້ອງເອັດກໍແມ່ນ ໂອ້ ເຮັດນັ້ນກະ ຫຼັງນັ້ນກໍແມ່ນຄືກັນ. ບ້ານອາໄລນີ້ມີສອງຫຼັງເນາະ ຫຼັງເຮັດຢູ່ນະ ເຮືອນນ້ອງໄຊນຳເນາະ. ນ້ອງໄຊ. ເອົາ ຫັ້ນແຫຼະເນາະ ໂດຍ ມີແຕ່ວ່າຕິດຕາມນຳກັນເບິ່ງຍາວໆແລ້ວບາດນີ້ພີ່ນ້ອງເອີຍ ເລີ່ມແລ້ວເດ້ບາດນີ້. ໂດຍ ເຮົາສະຫຼຸບແລ້ວ ລົງມືເລີຍແຫຼະເນາະ ລົງມືເລີຍແຫຼະ ເພາະວ່າບໍ່ໄດ້ຢາກລໍເດ້ ເພາະວ່າຢູ່ເຊັງກໍຊິໄປເບິ່ງແຮ່ຊາຍນັ້ນ ກໍຊິໄດ້ ອັນເພິ່ນວ່າງກໍແມ່ນມື້ນີ້ແຫຼະ ຄຸມມາມື້ນີ້ກັບມື້ນີ້ມາເຄິ່ງ ມັນຍັງເບິ່ງນຳກັນຍາວໆເລີຍບາດນີ້. ໂດຍ. ຕັ້ງມາໂຊນນີ້ເນາະ ເນາະ ເອົາ ດຽວເຮົາຍ່າງເລາະເບິ່ງນຳກັນພໍຄ່າວໆກ່ອນເນາະ ເອົາ ວ່າຊິປະມານໃດຫັ້ນນະພີ່ນ້ອງເອີຍ ປະມານໃດເນາະ ກວ້າງຍາວ ເພາະເຮົາເພື່ອເຮັດຫ້ອງນ້ຳຫ້ອງໃນ ເພື່ອອະນາຄົດເນາະ ອະນາຄົດເຮົາຕ້ອງວາງແຜນເບິ່ງນຳກັນ. ຫ້ອງນ້ຳບໍ່ຍາກ ຫ້ອງນ້ຳ ຫ້ອງນ້ຳເຂົາວ່າຂຸມລະເບີດແລ້ວ ຂຸມລະເບີດນີ້ເອົາອັນວ່າຜ້າບັດກວມແລ້ວລົງໄປນັ່ງໂລດ ຢູ່ຫັ້ນເລີຍ. ເອົາ ໂອເຄ ໄປ ດຽວຍ່າງເລາະເບິ່ງນຳກັນ. ໂອ້ຍ ເນາະ ເນາະ ຊາດແຫຼະນີ້ ອ້ອມແບບເຄືອນຈະອ້ອມພັກອີກເດ້. ໂດຍ. ນີ້ແຫຼະ ມັນເລິກເດ້ ນີ້ແຫຼະ ຊິຢູ່ນີ້ແຫຼະເນາະ ຢູ່ໃນໂຊນນີ້ແຫຼະພີ່ນ້ອງ ເຮືອນເນາະ ດຽວ ໄມ້ຢູ່ ຊ່າງເພິ່ນມາວັດເບິ່ງນຳກັນອີກ. ໄມ້ດິບ ແມ່ນ ໄມ້ດິບ ທ່ອນໃຫຍ່ໆນັ້ນນະ ເອົາຂຶ້ນມາໃສ່ໄວ້ ໄມ້ ເພາະວ່າໃຊ້ປະໂຫຍດກໍໄດ້ ເພາະວ່າ ປຸກນັ້ນບໍ່? ໂອ້ ບໍ່ເປັນຫຍັງ ດຽວຈັ່ງຄ່ອຍເຮັດກໍໄດ້ລະ. ໂດຍ. ຂຶ້ນໄປຫາທາງພໍ່ຕາກ່ອນກໍໄດ້ ໄປ ແລ້ວນານໆທີລາວມາຫາ. ໂດຍ. ໄປເບິ່ງອີ່ຫຍັງຂອງລາວ ກັນກໍບໍ່ແມ່ນງ່າຍເດ້ເນາະ ໃຊ້ເວລາ ຝາກຂອງຕ້ອນ ດຽວຈັ່ງມາເຄຍກໍໄດ້ໂຕນີ້. ໂດຍ. ທີ່ທາງເນາະ. ໄປເຮົາເນາະ ໃສ ຢູ່ເທິງພຸ້ນບໍ່? ໂດຍ. ໄປ ເອົາອັນ ໄດ້ເບິ່ງ ມີຫຍັງແດ່ ຝາກທາງປະຕູເນາະ. ເອີຍ ໃສ ໂອ້ ຝາກເງິນພ້ອມບໍ່? ອໍ ໂທ້ ໃຊ້ໄດ້ຫຍັງຝາກລາວນະ? ຮະ ໃຊ້ເຄື່ອງນະ ມີຫຍັງແດ່? ເຊືອກນະ ສອງ ໂອ້ ຕະກີ້ກະແພ ເສື້ອຜ້າໜ້າແພເນາະ ແພ. ມາຫຍັງນະ? ເຮົາມາໃຫ້ຫຼານເຮົາ ລູກເຮົາ. ໂອ້ ມັນເຜົາ ໂອ້ ມັນເຜົາ. ກິນພໍແຮງ ເອົາ ໂດຍ. ດີໃຈນຳເນາະ. ໂດຍ. ມີຄວາມຄືບໜ້ານຳກັນມື້ນີ້ ແລ້ວກະທາງພໍ່ຕູ້ລາວມາຢ້ຽມຢາມ. ບັດນີ້ຊິກັບເລີຍບໍ່ພໍ່ເຈົ້ານະ? ຈັກໜ້ອຍບໍ່? ມັນແຮງເດ້ ເຫຼົ້າຂາວເນາະ. ເມືອ ບໍ່ ຈັກໜ້ອຍບໍ່ຊິກັບ ຫຼືວ່າຊິເມືອເລີຍ? ແລ້ວເຮົາຢູ່ນີ້ເມືອເລີຍ. ອໍ ມາຫຼິ້ນມາແວ່ຊື່ໆເນາະ. ໂອ້ ໂອເຄ. ເຮົາກຳລັງວຽກຢູ່ເຮືອນ ໄຟໄໝ້ ເພາະວຽກຢູ່ພຸ້ນກໍລໍຖ້າຢູ່ເນາະ. ນີ້ເຮົາວ່າໄປຊື້ເຫຼົ້າ ເຂົາມາເບິ່ງລູກມາຢາມ. ດີແລ້ວ ດີແລ້ວເນາະ. ແລ້ວເມືອເຫຼົ້າ ມື້ອື່ນເຮົາກໍອອກຢູ່ຫຼັງເຮືອນ ໄປຢາມ ຢາມເຮົາ. ໂດຍ. ເຮົາເຮັດວຽກເຮົາຈຳທີ່ ຍັງບອກໝູ່ອີກນະ. ເອົາ ດີແລ້ວເນາະ ແຕ່ວ່າທາງລູກໆບໍ່ໄດ້ເມືອລະວ່າເນາະ ຢູ່ນີ້ແຫຼະເນາະ. ໂອເຄ ອາຈານ ໂອ້ຍ ລົບກວນອາຈານແດ່ບາດນີ້ ເອົາປີ້ງນຳມາ ປີ້ງໝູມາຝາກອາເຈືອງກ່ອນ. ໂດຍ. ເອົາມາລັກກ່ອນ. ເອົາ ຊື້ປີ້ງໝູມາຝາກເນາະ. ອ້າວ ຜູ້ບ່າວນ້ອຍ. ໂດຍ. ຫຍ້ຳໃສ່ເຂົ້າແລ້ວກໍປ້ອນລາວເດີ. ຂອບໃຈເດີ ກິນເຂົ້ານຳ ຍັງໃຫຍ່. ລັກ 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 ແຍ່ລະ ໄມ້ລະ ຈັກໂມຫຍັງເລີຍ. ແມ່ນຫຍັງບາດນີ້ ສຽງຫຍັງ? ລາວ ລາວກໍບໍ່ມັກ ລາວຖິ້ມຕະຫຼອດ. ຕົກ ໝູໃຫ້ຕົກໃຈບໍ່ຈັກ ລາວຢ້ານບໍ່ຈັກ. ເອົາ ຫັ້ນແຫຼະ ຈະມີຫຍັງກໍພາກັນອົບຮົມກັບທາງພໍ່ລາວເດີ. ໂດຍ. ດຽວໄປເຊີງຊິອອກໄປເຮັດວຽກ ແລ້ວກໍຈັ່ງມາເບິ່ງນຳກັນໂຕນີ້ເນາະ. ບາງເທື່ອອາດຈະໄດ້ເອົາແຮ່ຊາຍມາລົງນີ້ເນາະ. ໂດຍ. ວຽກຢູ່ນີ້ນະເດີ. ໂດຍ. ເອົາ ມີແຕ່ວ່າລາພີ່ລານ້ອງເນາະ. ໂດຍ ເບິດສູ່ຜູ້ສູ່ຄົນເດີ. ເອົາເນາະ ມາຢ້ຽມມາຢາມຖາມຂ່າວເນາະ ຢູ່ດີມີແຮງ. ເອົາໄມ້ມານະ. ບໍ່ ໂຕນ້ອຍ ໂຕນ້ອຍ. ອັນນີ້ຂອງອາຈານໂຕນີ້. ເອົາເລີຍບໍ່ອາຈານ? ອໍ ໂອເຄ ໄປເນາະ. ຄືຫາກິນເຂົ້າບໍ່ເຮົາບາດນີ້? ເຂົ້າກິນນ້ຳກ່ອນເນາະ ໄປ. ດຽວຈັ່ງອັນນີ້ບາດນີ້ພີ່ນ້ອງເນາະ ຂັ້ນຕອນຕໍ່ໄປ ບ່າວຊຽງຊິໄປສັ່ງແຮ່ກັບຊາຍກ່ອນເນາະ ໄປເບິ່ງນຳກັນ ແລ້ວກໍກັບປູນພວກດິນບລັອກມາທີດຽວເລີຍພີ່ນ້ອງເອີຍ. ເອົາມາລົງມາໄວ້ນີ້ ເພື່ອມື້ອື່ນທາງຊ່າງເພິ່ນພ້ອມແລ້ວຊິໄດ້ມາຂຸດເຂີງ ເບິ່ງນຳກັນຄວາມກວ້າງຄວາມຍາວເນາະພີ່ນ້ອງເນາະ. ເອົາ ຖືວ່າລາກົງລາຄາກະໂອເຄຢູ່ພີ່ນ້ອງເອີຍ ພໍຟັງຢູ່ຊ່ຳນີ້ເນາະ 16 ລ້ານກີບ ເປັນເງິນບາດເຮົານີ້ປະມານ 22,000 ເອີຍ ບໍ່ແມ່ນ 23,000 ເກືອບ 24,000 ປະມານນີ້ແຫຼະພີ່ນ້ອງເນາະ. ເຮືອນຈົນແລ້ວຄົບເສັດລ້າງມືຂຶ້ນຢູ່ເລີຍ ທາທຸງທາສີເນາະ ແຕ່ວ່າເລື່ອງງົບນີ້ຍັງຂາດຫຼາຍເນາະພີ່ນ້ອງເນາະ. ແຕ່ວ່າເຮົາຈະໃຫ້ຊ່າງເພິ່ນມາຕັ້ງປຸກຕັ້ງຂຶ້ນໄປກ່ອນ ຕາມທີ່ພີ່ນ້ອງ FC ໃຫ້ຄຳແນະນຳມາເນາະ ເພາະວ່າຖ້າຈະລໍງົບມາຄົບເລີຍນີ້ ຊົງຊິຍາກຫັ້ນນະ ວ່າຊັ້ນພີ່ນ້ອງເນາະ. ທາງພີ່ນ້ອງເພິ່ນບອກກໍເລີຍວ່າ ເອົາ ຈະເອົາໄປຕາມຂັ້ນຕອນທີ່ພີ່ນ້ອງ FC ເຫັນດີນຳເນາະພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບລາພີ່ລານ້ອງໄປພຽງເທົ່ານີ້ກ່ອນເນາະ. ດຽວພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເນາະ ສະບາຍດີເນາະ. ກິນເຂົ້າກ່ອນພີ່ນ້ອງເອີຍ.